ເຫັນຢູ່ເນາະ ປະຊາຊົນຜູ້ທີ່ທຸກຍາກນະ ບໍ່ມີເງິນນະ ໄປລັກໄກ່ໂຕໜຶ່ງຫັ້ນນະ ຍັງຈັບເຂົ້າຄຸກ ຍັງປະຈານ. ບັດລັດເຮົານີ້ນະ ຮູ້ຕົວຕົນວ່າໂກງປະເທດຊາດ ສ້າງຄວາມວຸ່ນວາຍໃຫ້ປະເທດຊາດຫັ້ນນະ ພວກເຮົາບໍ່ກ້າທີ່ຈະເຮັດຫຍັງກັບເຂົາ. ເຮົາໜ້າອາຍປະຊາຊົນນະ ເລື່ອງແບບນີ້ ເວົ້າແທ້ເນາະ ຄັນເຮົາບໍ່ກ້າເຮັດແບບນີ້. ຕົວຢ່າງສັງເກດງ່າຍໆເລີຍ ເຂື່ອນໄຟຟ້ານີ້ນະ ເຂື່ອນໄຟຟ້າເປັນເຂື່ອນດິນ ກໍຍົກລາຄາສູງເປັນຄືເຂື່ອນຄອນກຣີດນີ້ນະ ຄືລັດວິສາຫະກິດໄຟຟ້າລາວຕ້ອງການຂາຍເຂື່ອນອອກນີ້ ບັດເວລາຄົນທີ່ຊື້ນີ້ມາຕີມູນຄ່ານີ້ ມັນເບິ່ງ capacity ບໍ່ໄດ້ ເຂົາກໍບໍ່ຊື້ ເພາະວ່າເຈົ້າໄປຍົກລາຄາຕອນທີ່ເຈົ້າຜະລິດເຂື່ອນພຸ້ນນະ ເຈົ້າຕີຫົວເຂົ້າກັນກັບຄົນທີ່ຜະລິດໃຫ້ເຈົ້າ. ອັນນີ້ແມ່ນສ່ອງແສງໃຫ້ເຫັນວ່າ ເຮົາມີບັນຫາຫຼາຍເລື່ອງກ່ຽວກັບການຄຸ້ມຄອງ. ເປັນຄຳເວົ້າທີ່ຖືກໃຈປະຊາຊົນຄັກພີ່ນ້ອງ. ຈັ່ງໃດກໍຂໍຂອບມົກຂອບໃຈເນາະ ຂໍຂອບມົກຂອບໃຈ ສສ ທ່ານນີ້ເນາະ ທີ່ໄດ້ເວົ້າໃນສະພາພີ່ນ້ອງ. ກໍຄື ສສ ທ່ານນີ້ເນາະ ໄດ້ເວົ້າໄປວ່າ ປະຊາຊົນເນາະ ປະຊາຊົນລັກເປັດລັກໄກ່ພີ່ນ້ອງ ປະຊາຊົນທຸກຍາກຫັ້ນນະ ແບບບໍ່ມີເງິນໃຊ້ເນາະ ໄປລັກເປັດລັກໄກ່ເຂົາເຈົ້ານະພີ່ນ້ອງ ແບບຈັບໄດ້ອະພີ່ນ້ອງ ຈັບໄດ້ກໍຍັງປະຈານ ຍັງເອົາໄປເຂົ້າຄຸກພີ່ນ້ອງ ຍັງເອົາໄປເຂົ້າຄຸກ ຍັງຈັບ. ແຕ່ພີ່ນ້ອງ ແຕ່ວ່າຮູ້ໆກັນເນາະ ແຕ່ເພິ່ນເວົ້າ ທີ່ເພິ່ນເວົ້າເນາະ ຮູ້ໆກັນຢູ່ວ່າທາງລັດນະພີ່ນ້ອງເນາະ ກໍຄືວ່າຕາມ ສສ ທ່ານນີ້ເນາະ ຄືບ່າວລຳກໍບໍ່ຮູ້ດອກ ຫຼືວ່າຈິງຫຼືບໍ່ຈິງກໍບໍ່ແມ່ນ ກໍບໍ່ຮູ້ເນາະ ຫຼືວ່າຈັ່ງໃດພີ່ນ້ອງ ທີ່ລາວເວົ້າມານະ ກະຄືວ່າຖ້າວ່າລາວເວົ້າເນາະ ແບບໃນເລື່ອງຂອງການແບບບັນຫາສໍ້ລາດບັງຫຼວງ ສໍ້ລາດບັງຫຼວງກໍຄືແບບໃດ ກໍຄືແບບຄ້າຍໆກັບແບບໂກງກິນຫັ້ນລະພີ່ນ້ອງເນາະ ໂກງກິນຫັ້ນລະນະພີ່ນ້ອງ. ລາວກໍໄດ້ວ່າ ທາງແບບພວກການເມືອງນະພີ່ນ້ອງເນາະ ພວກການເມືອງແບບໂກງບ້ານ ໂກງບ້ານກິນເມືອງຫັ້ນນະພີ່ນ້ອງ ແບບຄືໂກງຊາດຫັ້ນນະພີ່ນ້ອງເນາະ ໂກງຊາດຫັ້ນລະເນາະ ທາງພາກລັດ ທາງນັກການເມືອງທັງຫຼາຍນະ ແບບໂກງບ້ານເນາະ ແຕ່ວ່າພວກເຮົານະພີ່ນ້ອງ ແຕ່ພວກອັນນັ້ນນະ ແບບບໍ່ກ້າເຮັດຫຍັງ ບໍ່ກ້າຈັບພີ່ນ້ອງ ທັງໆທີ່ແບບຮູ້ກັນດີຢູ່ວ່າເຂົາເຮັດຜິດພີ່ນ້ອງ ເຂົາເຮັດຜິດ ເຂົາໂກງບ້ານກິນເມືອງນະ. ຖ້າຄືແບບປະເທດອື່ນເນາະ ເຂົາເຈົ້າກໍຄືຊິບໍ່ເອົາໄວ້ແລ້ວແຫຼະ ແຕ່ວ່າປະເທດລາວພີ່ນ້ອງ ປະເທດລາວຂອງເຮົານະ ບໍ່ກ້າ ກໍຄືຮູ້ກັນນັ້ນລະພີ່ນ້ອງ. ຜູ້ໃດທີ່ແບບອອກຕົວ ອອກໂຕມາກໍຄືແບບໂດນນະພີ່ນ້ອງ ກໍຄືໂດນນະ. ເພາະວ່າປະເທດລາວນະ ມັນກະ ຄັນຊິວ່າອີກຢ່າງໜຶ່ງ ມັນກະຄ້າຍໆແບບບ້ານປ່າເມືອງເຖື່ອນເນາະ ເພາະວ່າມັນມີພັກດຽວນະພີ່ນ້ອງ ມັນມີພັກດຽວ ມັນບໍ່ມີແບບພັກຕໍ່ຕ້ານນະ ມັນບໍ່ຄືຫຼາຍໆປະເທດທີ່ຢູ່ອ້ອມຂ້າງເຮົາເນາະ. ຖ້າຄືປະເທດອື່ນນະພີ່ນ້ອງ ເຂົາເຈົ້າມີຫຼາຍພັກຫຼາຍພວກເນາະ ເຂົາເຈົ້າກໍມີພັກທີ່ແບບຕໍ່ຕ້ານໄດ້ ເວົ້າໄດ້ພີ່ນ້ອງ ແບບແຂງເຈີແຂງຫັ້ນນະພີ່ນ້ອງ ນັ້ນລະ ມັນກະສາມາດນັ້ນໄດ້. ແຕ່ວ່າປະຊາຊົນນະພີ່ນ້ອງ ປະຊາຊົນຕາດຳໆ ພີ່ນ້ອງ ຫາເຊົ້າກິນຄ່ຳ ເວົ້າສ່ຳໃດສຽງມັນກໍບໍ່ດັງດອກພີ່ນ້ອງ ເວົ້າສ່ຳໃດສຽງມັນກໍບໍ່ດັງ ເວົ້າສ່ຳໃດຄືເກົ່າຫັ້ນນະເນາະ ສ່ຳເປົ່າປີໃສ່ ສ່ຳເປົ່າປີໃຫ້ຄວາຍຟັງຫັ້ນລະນະພີ່ນ້ອງເນາະ. ເວົ້າໄປກໍສ່ຳນັ້ນ ເຜີໆໂລນອີກນະ ເຜີໆກໍຊິອາດຊິໂລນອີກ. ກໍຄືຫຼາຍໆຄົນເນາະ ທີ່ແບບໄດ້ອອກມາເວົ້າໃນເລື່ອງແບບນີ້ນະພີ່ນ້ອງ ກັບປະຊາຊົນເນາະ ກັບປະຊາຊົນຕາດຳໆ ປະຊາຊົນຫາເຊົ້າກິນຄ່ຳທຳມະດາ ຜູ້ໃດເວົ້າກໍຄືເນາະ ມາບອກໃຫ້ແກ້ຂ່າວ ຫຼືວ່າບາງຄົນກະຫາຍພີ່ນ້ອງເນາະ. ຫຼາຍສິ່ງຫຼາຍຢ່າງທີ່ມັນເກີດຂຶ້ນໃນປະເທດລາວຂອງເຮົາ ແລ້ວກໍບໍ່ຮູ້ວ່າແບບນີ້ ເລື່ອງແບບນີ້ມັນຊິຈົບລົງໄປແບບໃດນະ. ແລ້ວໃນຄວາມຄິດຂອງບ່າວລຳເນາະ ກໍບໍ່ຢາກໃຫ້ມີແບບນີ້ພີ່ນ້ອງນະ ຢາກໃຫ້ແບບປະຊາຊົນແບບມີສິດເວົ້າ ມີສິດປາກ ອອກຄວາມຄິດຄວາມເຫັນຊ່ອຍກັນເນາະ. ເຮົາເຮັດແບບໃດ ເຮົາສ້າງແບບໃດ ບ້ານເມືອງຂອງເຮົາມັນຈັ່ງຊິໜ້າຢູ່ຂຶ້ນ ເຮົາເຮັດແບບໃດພີ່ນ້ອງ ປະເທດຂອງເຮົາມັນຈັ່ງຊິຈະເລີນຂຶ້ນ ໃຫ້ມັນທັນບ້ານທັນເມືອງເຂົານະ. ແມ່ນວ່າຊິຈົມຢູ່ກັບທີ່ແບບນີ້ ມັນກໍບໍ່ເປັນເດ້ພີ່ນ້ອງເນາະ. ປະຊາຊົນເຂົາເຈົ້າກໍຢາກໄດ້ບ້ານເມືອງແບບໜ້າຢູ່ໜ້າເຊົາເນາະ ເຂົາເຈົ້າກໍຢາກມີປະເທດທີ່ແບບຈະເລີນຫັ້ນລະພີ່ນ້ອງ. ໃນເມື່ອປະເທດຂອງເຮົາຈະເລີນ ມັນກະ ດຶງດູດຫຼາຍສິ່ງຫຼາຍຢ່າງ, ການທຳມາຫາກິນມັນກໍງ່າຍຂຶ້ນພີ່ນ້ອງ, ບ້ານເມືອງຂອງເຮົາມັນຈະເລີນ. ນີ້ລະພີ່ນ້ອງ ທີ່ແບບປະຊາຊົນຢາກເວົ້າຢາກປາກ ແຕ່ວ່າເວົ້າບໍ່ໄດ້ ປາກບໍ່ໄດ້ພີ່ນ້ອງ, ຄືໃຫ້ເຂົາເຮັດເອງ ໃຫ້ເຂົາສ້າງເອງ ແບບນີ້ນະພີ່ນ້ອງ ມັນຖືກໃຈເຂົານະ ມັນຖືກໃຈເຂົາ. ແຕ່ວ່າຖ້າໃຫ້ປະຊາຊົນອອກຄວາມຄິດຄວາມເຫັນນີ້ ມັນອອກບໍ່ໄດ້ພີ່ນ້ອງ. ໃນກົດໝາຍນະມັນອອກໄດ້ ແຕ່ວ່າໃນຄວາມເປັນຈິງນະພີ່ນ້ອງ ມັນເຮັດບໍ່ໄດ້ນະ. ຜູ້ໃດເວົ້ານະ ຜູ້ໃດທີ່ເວົ້າ ຜູ້ໃດທີ່ວ່າອອກສິດອອກສຽງ ຜູ້ໃດທີ່ແບບອອກໜ້າອອກຕາພີ່ນ້ອງນະ ກໍຄືເຈີດີກັນທຸກຄົນພີ່ນ້ອງ. ກໍຄືເຈີດີກັນທຸກຄົນ, ບາງຄົນກໍຕາມມາເຖິງໜ້າບ້ານໜ້າເຮືອນ, ບາງຄົນກໍໂທມາພີ່ນ້ອງ. ມັນເຈີຫຼາຍສິ່ງຫຼາຍຢ່າງເນາະ ໃນປະເທດລາວຂອງເຮົາ. ແລ້ວມື້ໃດລະ ບ້ານເມືອງຂອງເຮົາມັນຊິຈະເລີນຂຶ້ນ ຖ້າວ່າຍັງເປັນແບບນີ້ ຖ້າວ່າຍັງບໍ່ຟັງສຽງຂອງປະຊາຊົນນະພີ່ນ້ອງ? ຫຼາຍຄົນຫຼາຍໄມ້ເນາະ, ຫຼາຍໄມ້ມັນກໍເຮັດເຮືອນງາມ. ຊິເອົາຕັ້ງແຕ່ຄວາມຄິດຂອງຜູ້ໃຫຍ່ໃນປະເທດລາວຢ່າງດຽວມັນກໍບໍ່ໄດ້. ນີ້ລະພີ່ນ້ອງ ມັນບໍ່ໄປຮອດໃສ, ມັນບໍ່ພັດທະນາໄປທາງໃດເລີຍ ບ້ານເມືອງຂອງເຮົານະ, ມັນບໍ່ໄປຮອດໃສເລີຍ. ນີ້ລະພີ່ນ້ອງນະ ກໍຄືທີ່ເຫັນ ປ່ອຍໃຫ້ຫວຽດໃຫ້ຈີນນະພີ່ນ້ອງ ເຂົ້າມາຂຸດເອົາໄມ້ ມາເອົາໄມ້ ມາຂຸດເອົາບໍ່ຄຳບໍ່ແຮ່ ມາຢຽບຖະໜົນໃນປະເທດລາວ ເປ່ເພ ກໍຍັງບໍ່ມີການສ້ອມແປງ. ແທນທີ່ຈະຄິດເອົາເງິນນະ ແທນທີ່ຈະເອົາເງິນສ່ວນນັ້ນນະພີ່ນ້ອງ ຫຼືວ່າເກັບເອົາຈາກເຂົາກໍໄດ້ນະ. ຄືບ່າວລຳກໍບໍ່ຮູ້ດອກວ່າໄດ້ຈັກເປີເຊັນຈາກຕົງນັ້ນ ຈາກທີ່ວ່າປ່ອຍໃຫ້ເຂົາສຳປະທານ ຫຼືວ່າຂາຍໄມ້ຂາຍຫຍັງຕ່າງໆ ຊັບພະຍາກອນໃນປະເທດລາວ. ບ່າວລຳກໍບໍ່ຮູ້ດອກວ່າໄດ້ຈັກເປີເຊັນ ແຕ່ວ່າເນາະ ຄວນທີ່ຈະເອົາມາພັດທະນາຕົງນີ້ແດ່ເນາະ ມາປັບປຸງຕົງນີ້ເນາະ. ທີ່ບ່າວລຳເວົ້າໄປກໍບໍ່ໄດ້ມີເຈດຕະນາຢ່າງອື່ນ, ເຈດຕະນາບ່າວລຳກໍຄືຢາກໃຫ້ບ້ານເມືອງຂອງເຮົານະ ໃຫ້ມັນໜ້າຢູ່ໜ້າທ່ຽວນະພີ່ນ້ອງ, ແບບຢາກໃຫ້ຖະໜົນດີໆ. ເອົ້າ ຢ່າງອື່ນບໍ່ເປັນຫຍັງ ຂໍພຽງແຕ່ວ່າຖະໜົນນີ້ພີ່ນ້ອງນະ ຂໍພຽງແຕ່ວ່າຖະໜົນນີ້ໃຫ້ມັນດີນະ ໄປສ້ອມແປງໃຫ້ມັນຈົບມັນງາມ ໃຫ້ມັນເປັນຕາໜ້າທ່ຽວໜ້າໄປພີ່ນ້ອງ. ນີ້ລະທີ່ປະຊາຊົນຕ້ອງການ ທີ່ທຸກຄົນຕ້ອງການ ທີ່ອອກມາເວົ້າກໍຍ້ອນແບບນີ້ລະພີ່ນ້ອງ. ບາງທີເນາະ ທາງພາກລັດກໍອາດຊິບໍ່ເຫັນ ໄປບໍ່ທົ່ວບໍ່ເຖິງ. ເອົາ ມີປະຊາຊົນຖ່າຍຄລິບຖ່າຍຮູບເວົ້ານັ້ນ ເຫັນແລ້ວກໍຕື່ນມົກຕື່ນໃຈເນາະ ຕື່ນຫູຕື່ນຕາ ແລ້ວກໍລົງມາເບິ່ງມາແຍງລະ ລົງມາປັບປຸງພັດທະນາລະ. ນີ້ລະພີ່ນ້ອງ ມັນຈັ່ງແມ່ນ. ນີ້ລະ ບ້ານເມືອງເຮົາມັນຈັ່ງໄປໄດ້ໄວ. ແຕ່ຖ້າແບບບໍ່ຟັງສຽງຂອງປະຊາຊົນ ປະຊາຊົນບໍ່ໄດ້ເວົ້າ ກໍຄືໂທມາ ຫຼືວ່າໄປເຖິງໜ້າບ້ານໜ້າເຮືອນຈັ່ງຊີ້ ແບບນີ້ມັນກໍບໍ່ແມ່ນພີ່ນ້ອງ. ເຮົາຕ້ອງສາມັກຄີກັນ ເຮົາຕ້ອງພ້ອມພຽງກັນພີ່ນ້ອງ ປະເທດຂອງເຮົາມັນເຖິງຈະໄປໄດ້ໄວ ມັນເຖິງຈະໄປໄດ້ໄກນະພີ່ນ້ອງ. ເອົາງ່າຍໆ ເບິ່ງຄືປະເທດໄທເປັນຕົວຢ່າງ ເຂົາເຈົ້າພ້ອມພຽງກັນ ບໍ່ວ່າຊິເປັນພາກລັດ ແລະກະເອກະຊົນ ປະຊາຊົນ ແລະກະທາງໜ່ວຍງານຕ່າງໆ ຄືເຂົາເຈົ້າພ້ອມພຽງກັນ ສາມັກຄີກັນເບິດ. ບ້ານເມືອງຂອງເຂົາເຈົ້າມັນເຖິງຈະເລີນຂະໜາດນີ້ເນາະ. ນີ້ລະພີ່ນ້ອງ ຢາກໃຫ້ປະເທດລາວຂອງເຮົານະ ເປັນແບບນີ້ນະພີ່ນ້ອງນະ. ຟັງແລ້ວຄິດເຫັນກັນແບບໃດເນາະ ກໍສາມາດຄອມເມັນກັນເຂົ້າມາໄດ້ເນາະ. ຈັ່ງໃດກໍຂໍຂອບມົກຂອບໃຈພີ່ນ້ອງ ທາງຝັ່ງໄທ ແລະກະທາງຝັ່ງລາວເນາະ ທີ່ຕິດຕາມຮັບຊົມຄລິບເນາະ. ສຳລັບຄລິບນີ້ ບ່າວລຳກໍຈະຂໍຝາກໄວ້ພຽງເທົ່ານີ້ເດີ.